ສະບາຍດີເດີທຸກຄົນ ສະບາຍດີຈາກນະຄອນຫຼວງວຽງຈັນນະທຸກຄົນ. ມື້ນີ້ເປັນວັນຊາດຂອງປະເທດລາວທຸກຄົນ ຄົບຮອບ 50 ປີ ແລະ ເຂົາເຈົ້າມີໂຊຢູ່ທາດຫຼວງ ແລະ ປະຕູໄຊນະທຸກຄົນ. ພວກເຮົາກໍເລີຍມາປະຕູໄຊ ມາເລືອກເບິ່ງ ເພາະວ່າຈະມີການສະແດງໂດຣນ ບິນໂດຣນ ຢູ່ທາດຫຼວງທຸກຄົນ. ຖ້າວ່າຢູ່ທາດຫຼວງມັນກໍຈະໃກ້ໂພດ ກໍເລີຍເລືອກມາເບິ່ງຢູ່ປະຕູໄຊ. ເອົາ ດຽວໄປເບິ່ງຝັ່ງທາດຫຼວງ ມັນເຫັນຊັດບໍ່? ອັນນີ້ເຮົາກໍມາກັບ The Gang ເນາະ ແກັງຍ່າງປ່າ ປະຕູໄຊ. ມື້ນີ້ຄຶກຄັກແຮງ ເຂົາປິດທາງເຂົ້າມາເນາະ ແຕ່ລົດບາງຄັນກໍຍັງເຂົ້າມາຢູ່. ໂອ້ຍ ມັນກໍຫຼາຍ ຟີລແບບຄືຕອນເຄົ້າດາວເລີຍທຸກຄົນ. ສະຫຼອງວັນຊາດເນາະ. ໂອ້ຍ ອໍ ຄົນບັກຫຼາຍນະ. ມື້ເຊົ້ານີ້ມີການສວນສະໜາມມາຢູ່ເດີ່ນທາດຫຼວງ ແຕ່ເຊົ້າເລີຍ. ໄປນັ່ງໃສລະບາດນີ້? ອໍ ຄົນບັກຫຼາຍ ຟີລແບບຕອນເຄົ້າດາວເລີຍອີ່ຫຼີ. ໂອ້ ບັນຍາກາດຄົນມາຈອງບ່ອນນັ່ງເນາະ ນີ້ປະຕູໄຊພຸ້ນ. ພວກເຮົາກໍເອົາຕັ່ງເອົາຫຍັງມາທຸກຄົນ ກຽມເບຍກິນ ນັ່ງຊິວໆ. ຄົນບັກຫຼາຍ ພຸ້ນ ແຖວປະຕູໄຊແຮງຫຼາຍ. ນັ່ງໃສ? ມັນຕ້ອງນັ່ງຝັ່ງນີ້ເນາະ ຫຼຽວໄປທາດຫຼວງມັນຈຶ່ງເຫັນດີ ວ່າໂດຣນຈະບິນຂຶ້ນຢູ່ເທິງນີ້ເນາະ. ໂອ້ ບັນຍາກາດຄຶກຄັກເນາະ ຄຶກຄັກແຮງ. ໂອ້ໂຫ ພຸ້ນ. ດຽວເຮົາຊິມານັ່ງຢູ່ນີ້ເນາະ. ເຂົາຈະປິດທາງເນາະ ຝັ່ງພຸ້ນກໍປິດ ປິດ ປິດ. ນີ້ ນີ້ ອັນນີ້ແກັງເຮົາເນາະ ມາກິນເບຍກ່ອນ. ມີລອຍກົງເບັງນຳກັນຕິ. ອັນນີ້ເປັນຍ່າງປ່ານຳກັນ ເຮືອ ເຮືອລົ້ມ. ຄົນບັກຫຼາຍ. ມຸມນີ້ເນາະທຸກຄົນ ຈະມີໂດຣນບິນຂຶ້ນ ແລ້ວກໍຈະມີພຸສະຫຼອງຄົບຮອບເນາະ. ຖ້າເບິ່ງ ກົບກໍຍັງບໍ່ເຫັນເນາະ ຊິອະລັງການສ່ຳໃດເນາະ ຖ້າເບິ່ງນຳກັນ. ກິນເບຍກ່ອນຕອນນີ້. ມາແລ້ວທຸກຄົນ. ວ້າວ ແມ່ນ. ຈັກໂມງແລ້ວວະຕອນນີ້? ເຮັດດຽວຈັກໂມງລະ? 7 ໂມງເຄິ່ງ. ຕອນແລກວ່າຊິມາຕອນ 7 ໂມງເນາະ. ໂອ້ ທຸກຄົນ ຜູ້ມາກ່ອນເລີຍ. ໂດຣນຍັງບໍ່ມາເທື່ອ. ຜົມຈະຖ່າຍດົນໆໃຫ້ທຸກຄົນເບິ່ງພ້ອມກັນເນາະ. ແມ່ນ ປໍ ຢູ່ນີ້ຈະເຫັນມຸມດີກວ່ານະທຸກຄົນ. ທາດຫຼວງມັນຈະແບບເບິ່ງໄກໂພດ ແຫງນຄໍເບິ່ງເນາະ. ໂອ້ ງາມນະທຸກຄົນ. ຖ້າຖ່າຍມາຈາກມຸມປະຕູໄຊ ເຫັນປະຕູໄຊທາງຫຼັງມາກໍແຮງງາມ ແຕ່ມັນຈະໄກຊື່ໆເນາະ. ອັນນີ້ຄືວ່າພູຍັງບໍ່ສູງປານໃດ. ເບິ່ງຄົນ ບັນຍາກາດ. ໂອ້ ໂດຣນກຽມຂຶ້ນແລ້ວທຸກຄົນ. ເດ້ ເຫັນແສງແວບໆ ໂດຣນ ໂດຣນ. ລົດຈັກຈອດຢູ່ປ້ອມຕຳຫຼວດ ບໍ່ວ່າຊິເສຍ. ມາຝັ່ງນີ້ມາແລ້ວທຸກຄົນ. ໂອ້ ເມື່ອກີ້ນີ້ຝັ່ງທາດຫຼວງເນາະ ອັນນີ້ມາຝັ່ງປະຕູໄຊ. ເມື່ອກີ້ທາດຫຼວງຝັ່ງພີ້. ວ້າວ ຄັກເລີຍ. ວ້າວ. ງາມທຸກຄົນ ດົນແລ້ວເນາະ. ກໍຊິເບິດເນາະ ດົນໆ ທຸກຄົນ. ຜົມເພິ່ງເຄີຍເຫັນ. ໂດນໄດ້ບາດນີ້ ກໍແມ່ນໂດນບາດນີ້ ໂດນອາດຈະຟັງເພງ. ໂອ້ ໂດນຢູ່ນີ້ທຸກຄົນ ບັງ ຫຼືວ່າໄປທາງໜ້າພຸ້ນບໍ? ໄດ້ເຫັນທາດຫຼວງໜ້ອຍໜຶ່ງ ໂດນພຸ້ນ ພາກັນປ່ຽນເປົ້າໝາຍເນາະ ພຸ້ນ ພາກັນແລ່ນໄປບໍ່ເຫັນທຸກຄົນ ພຸ້ນ ຂຶ້ນແລ້ວ ໂອ້ໂຫ ໂດນ ພຸ້ນ ພຸ້ນ ຕ້ອງໄປທາງໜ້າ ຍ້າຍຕົວນີ້ ໄປດຽວ ມຸບ ໄປບ້ານ ໄປບ້ານ ໄປ ເກັບເຄື່ອງ ເກັບເຄື່ອງ ເກັບເຄື່ອງ. ມາເບິ່ງບ້ານແລ້ວໄປ ມາເບິ່ງ ເອົ້າ. ໂອ້ ຕອນນີ້ໂດນຂຶ້ນຝັ່ງພີ້ທຸກຄົນ ໂອ້ ບໍ່ທັນເນາະ ຟ້າວໄປຖ່າຍໃຫ້ທຸກຄົນເບິ່ງເນາະ ມາ. ຄົບຮອບ 50 ປີເນາະ ເດ້ ກຳລັງຕໍ່ໄປ ໂອ້ ບໍ່ເຫັນ ໂອ້ ຊຸມລາວທຸກຄົນ ຄົບຮອບ 50 ປີ 1975 ປົດປ່ອຍເນາະ ບັງໄປ. ທາດຫຼວງ ທາດຫຼວງ. ປະຕູໄຊ ຍ່າງໄປທາງໜ້າກ່ອນ ຍ່າງໄປທາງໜ້າ ດຽວໄປຖ່າຍໃຫ້ທຸກຄົນເບິ່ງກ່ອນ. ໂອ້ຍ ແລ່ນໄປເນາະ ມັນບັງເດ້ ຕ້ອງຍ່າງໄປທາງໜ້າ ໄປ. ໄປກັນແລ້ວທຸກຄົນ ຈະແມ່ນຫຍັງຕໍ່ໄປ? ທາດຫຼວງປະຕູໄຊ ຍັງເລີຍສັນທາງຄົນ ໄປ. ຊ້າງ ໜ້າຈະເປັນຊ້າງເນາະ. ບັງ ຕຶກຝັ່ງຂວາບັງ ຊ້າງສອງໂຕ ອີ່ຫຼີ ໂອ້ໂຫ ເລີ່ມຊິເຫັນແລ້ວເນາະ ມີຕຶກນີ້ກ່ອນ. ໂຕຊ້າງເປັນງາທຸກຄົນ ເສ້ຍວ່ະ ຄັກວ່ະ ໄດ້ເລື່ອງຢູ່. ເດ້ ໂອ້ ງາມເລີຍ ງາມເລີຍ ງາມໄປເລື້ອຍໆເລີຍ. ນີ້ແມ່ນຫຍັງເນາະນີ້? ເອີຍ ຢູ່ນີ້ກໍເບິ່ງໄດ້ເລີຍເດ້ 50 ປີເນາະ ກໍແມ່ນ 50 ປີ ຄົບຮອບ 50 ປີ. ນັ້ນ ທຸງລາວມາແລ້ວເດ້ ໂອ້ ໂອ້ ງາມ ງາມ. ໂອ້ ເສຍດາຍນະທຸກຄົນ ກົບຖ່າຍໄດ້ໜ້ອຍດຽວນະ ດຽວຊິໄປຊອກຟຸດເທດໃຫ້ທຸກຄົນເບິ່ງ ເສຍດາຍຂະໜາດເລີຍ. ຕອນນີ້ໜ້າຈະແລ້ວພິທີແລ້ວ 8 ໂມງປາຍ 16 ຕອນນີ້. ດຽວກົບຊິໄປຊອກຟຸດເທດຢູ່ໃນອັນເຂົາອອກໂທລະທັດເນາະ ເອົາມາໃຫ້ເບິ່ງ. ມາຍ່າງກັບອັນນີ້ ຕອນນີ້ລົດຫຼາຍເນາະ ເຂົາເຈົ້າປ່ອຍທາງໃຫ້ເດ້. ຄືຊິແມ່ນໝົດແລ້ວແຫຼະ ຢູ່ຕາມອັນລິສເນາະ ຕາມແຈ້ງການ ຄືວ່າເລີ່ມຈຸດພຸ 7 ໂມງຈົນຮອດອັນ 9 ໂມງນີ້ແຫຼະ. ຕອນນີ້ຄືວ່າເຊົາແຫຼະ ກໍເລີຍບໍ່ເຂົ້າໃຈເນາະ. ແຕ່ຄົນກໍຍັງຖ້າຢູ່ນີ້ເດ້. ທີມງານພວກເຮົາໄປບ້ານອ້າຍດຽວໝົດແລ້ວເນາະ. ລົດອາດຈະສັ່ນແດ່ເນາະທຸກຄົນ. ປໍ ລົດຕິດເລີຍ. ລົດຕິດ ລົດຕິດອີ່ຫຼີ. ຜູ້ໃດກໍຊິໄປທາດຫຼວງເນາະ ເພາະວ່າເຫັນອັນນັ້ນຢູ່ທາດຫຼວງ ແລ້ວກະພາກັນໄປເສັ້ນນີ້ ແລ້ວກະແຍກຍ້າຍກັນກັບນີ້ແຫຼະທຸກຄົນ. ໂອ້ ຟີລບຸນເລີຍທຸກຄົນ ຄືບຸນເລີຍເນາະ. ລົດຕິດເລີຍ. ມາກິນເບຍຕໍ່ນະເຮົາເນາະ. ເອົ້າ ເຂົາຈະຈຸດພຸອີກທຸກຄົນ ຈຸດພຸອີກ ໜ້າຈະແມ່ນທາດຫຼວງ. ຍັງບໍ່ຈົບງ່າຍນະ ກໍຊິຈົບໄປເດ້. ຝັ່ງນີ້ທາດຫຼວງ ເປັນຈັ່ງໃດເນາະ ຊິໄປໝົດໄປຫວາ. ໂອ້ ໂດນ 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 ແດງ. ໄດ້ຍິນແຕ່ສຽງເນາະ ເດ້ ກັບເຫັນໜ້ອຍໆໜຶ່ງ. ວ່າຈະແມ່ນການແປຮູບໃນການບິນໂດຣນນີ້ຈະເປັນຮູບຫຍັງ? ເຄື່ອງໝາຍຊາດນີ້ກໍເປັນສັນຍະລັກຂອງ ສປປ ລາວ ໃນຕະຫຼອດໄລຍະ 50 ປີ ເຊິ່ງບົ່ງບອກໃຫ້ພວກເຮົາໄດ້ເຫັນເຖິງສັນຍະລັກປະຈຳຊາດ, ເຄື່ອງໝາຍຊາດທີ່ເປັນສັນຍະລັກຂອງ ສປປ ລາວ. ຂວັນນ້ຳໃຈວັນຊາດທີ 2 ທັນວາ ໝັ້ນຍືນ. ພັກປະຊາຊົນປະຕິວັດລາວໝັ້ນຍືນ. ທ່ານປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ເຈົ້າ, ຫຼາຍວີລະກຳອັນລ້ຳເລີດທີ່ສະແດງໃຫ້ເຫັນເຖິງນ້ຳໃຈຮັກຊາດອັນສູງສົ່ງ ແມ່ນຄ່ອຍໆເລັ່ງບານດອກເປັນດອກໃຫຍ່ ຕາມມາດ້ວຍຄຳວ່າຄົບຮອບ 50 ປີ. ຄ່ອຍໆປາກົດຂຶ້ນຈາກຊັ້ນລຸ່ມຮອດຍອດພະທາດຫຼວງທີ່ງົດງາມ ແລະ ສະຫງ່າລາສີ. ພະທາດຫຼວງວຽງຈັນ ຖືວ່າເປັນປູຊະນີຍະສະຖານບູຮານ ອັນເປັນສັນຍະລັກຂອງປະເທດລາວ ແລະ ເປັນມິ່ງຂວັນຂອງປະຊາຊົນລາວ ກໍຄືຊາວພຸດທົ່ວທັງປະເທດ. ອະນຸສາວະລີປະຕູໄຊ ຫຼື ເອີ້ນສັ້ນໆວ່າປະຕູໄຊ ສິ່ງແຜ່ນດິນລາວລ້ານຊ້າງ ໃນຮູບແບບຊ້າງ 3D ສວຍງາມ, ຊ້າງທີ່ສະແດງຂຶ້ນສູ່ທ້ອງຟ້າແຫ່ງດິນແດນລາວລ້ານຊ້າງ ເຊິ່ງມີມາແຕ່ດົນນານແລ້ວ. ຊ້າງຖືໄດ້ວ່າເປັນສັດບົກທີ່ມີຮູບຮ່າງໃຫຍ່ທີ່ສຸດໃນໂລກ, ກະແມ່ນມີໝາກບານ, ດອກໄມ້ໄຟທີ່ເປັນແສງຍິບຍັບ ພ້ອມໂຕໜັງສື. ເມື່ອການເວລາໝູນວຽນຜ່ານໄປ, ປະເທດລາວກໍມີການພັດທະນາຢ່າງບໍ່ຢຸດຢັ້ງ ແລະ ກ້າວໜ້າຢ່າງຕໍ່ເນື່ອງ, ເຊິ່ງພາບນີ້ແມ່ນສະແດງໃຫ້ເຫັນເຖິງການພັດທະນາ ແລະ ຮູບໂສມໃໝ່ຂອງປະເທດລາວ ໃນຂະບວນການພັດທະນາທີ່ທັນສະໄໝ ຜ່ານການອອກແບບດອກໄມ້ໄຟທີ່ມີຄວາມໂດດເດັ່ນ. ດອກໄມ້ໄຟຫ້າກຸ່ມທີ່ໄດ້ພຸ່ງຂຶ້ນ ຄ້າຍໆຄືຕົ້ນໄມ້ທີ່ພວກເຮົາເຫັນຢູ່ປັດຈຸບັນນີ້ ສ່ວນໃຫຍ່ກໍຈະເປັນຕົວເລກສັນຍະລັກ 50 ເຊິ່ງບົ່ງບອກໃຫ້ພວກເຮົາໄດ້ຮູ້ວ່າ ນັບແຕ່ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ 2 ທັນວາ 1975 ມາຮອດ 2 ທັນວາ ປີ 2025 ປີນີ້ ຄົບຮອບ 50 ປີ. ເຈົ້າ, ທ່ານຜູ້ຊົມທີ່ຕິດຕາມຮັບຊົມຢູ່ໃນປັດຈຸບັນນີ້ ທາງດ້ານສະໜາມຫຼວງພະທາດຫຼວງວຽງຈັນ ກໍຄືໃນປັດຈຸບັນນີ້ກັບການສະແດງວຽງຈັນໂສມໃໝ່ ເຊິ່ງຈະໄດ້ມີການສະແດງໄຟແສງສີເນາະ ຢູ່ທີ່ດ້ານໜ້າຫໍສະພາແຫ່ງຊາດ. ການສະເຫຼີມສະຫຼອງວັນຊາດຄົບຮອບ 50 ປີ ແມ່ນການທົບທວນບົດສະຫຼຸບ ແລະ ກະຈຸດເລີ່ມຕົ້ນໃໝ່ ດ້ວຍຄວາມປາດຖະໜາຂອງຜູ້ຄົນທີ່ຕ້ອງການຊີວິດທີ່ມີຄວາມສຸກ ແລະ ວິໄສທັດສູ່ອະນາຄົດທີ່ດີກວ່າ. ເຈົ້າ, ນອກຈາກການສະແດງໂດຣນສະຫຼັບສັບປ່ຽນກັນແລ້ວ, ມວນຊົນທີ່ຕິດຕາມຊົມການສະແດງລາຍການຕ່າງໆ ຈະມີການສະຫຼັບສັບປ່ຽນ ຄືຈະມີການຍິງດອກໄມ້ໄຟຕື່ມອີກ. ເຈົ້າ, ເຊິ່ງຈະເປັນຊຸດທີສາມໃນການສະແດງຂອງຄ່ຳຄືນນີ້ ກັບການສະແດງຈຸດດອກໄມ້ໄຟ ຈະສື່ສານເຖິງວຽງຈັນໂສມໃໝ່, ເຊິ່ງເຖິງຈະຜ່ານເວລາໄປຫຼາຍປີ, ປະເທດລາວຂອງພວກເຮົາກໍຍັງພັດທະນາຢ່າງບໍ່ຢຸດຢັ້ງ. ທີ່ທຸກທ່ານເຫັນໃນປັດຈຸບັນນີ້ເນາະ ກໍຄືຮູບທຸງຊາດ.